ວັນນີ້ຂົນມາເປັນທີ່ຮຽບຮ້ອຍພີ່ນ້ອງ ຍັງຊິເອົາຜັກມາໃສ່ ໃສ່ ໃສ່. ເປັນຈັ່ງໃດ ແຊບບໍ່? ພີ່ນ້ອງເອີຍ ມື້ນີ້ກະສາວຫຼ້າເພິ່ນໄດ້ເຮັດເມນູກ້ອຍໄຂ່ມົດແດງພີ່ນ້ອງເອີຍ ກະເປັນກ້ອຍສຸກພີ່ນ້ອງເອີຍ ເພິ່ນໄດ້ລວກມາເປັນທີ່ຮຽບຮ້ອຍທ່ານຜູ້ຊົມເອີຍ ກະຫຼາຍເຕີບພີ່ນ້ອງເອີຍ. ທາງນີ້ກະໄດ້ກະກຽມຜັກ ຊອຍຜັກ ມີຜັກບົ່ວ ຜັກຫອມປົ່ນ ແລ້ວກະໝາກຖົ່ວທ່ານຜູ້ຊົມເອີຍ. ກະມີແກງມາພ້ອມທ່ານຜູ້ຊົມເອີຍ ແກງນີ້ ໝາກຜັກ ໃບຜັກຄາພີ່ນ້ອງເອີຍ ຫຼືວ່າຍອດຜັກຄາພີ່ນ້ອງເອີຍ. ນີ້ແຫຼະ ໃນນີ້ນ້ຳມັນພີ່ນ້ອງເອີຍ. ມາເຮັດເລີຍບາດນີ້. ເອົາເກືອລົງໄປ. ຕອນນີ້ຄົນມາເປັນທີ່ຮຽບຮ້ອຍພີ່ນ້ອງ ຍັງຊິເອົາຜັກມາໃສ່ທ່ານຜູ້ຊົມເອີຍ. ໃສ່ ໃສ່ ຕົວນັ້ນເນາະ ຖົ່ວ ໃສ່ລົງໄປ. ຫອມ ຜັກບົ່ວ ເຂົ້າຂົ້ວພີ່ນ້ອງເອີຍ. ຂອບໃຈ. ເປັນຈັ່ງໃດ? ຮະ? ແຊບບໍ່? ຈະເປັນຈັ່ງໃດສາວລາວພີ່ນ້ອງ ຍັງຊີມເອງ. ຫຼາຍໂພດ. ໃສ່ເບິດໂລດນະ. ຊີມໜ້ອຍ. ແຊບ ແຊບພີ່ນ້ອງ ພີ່ນ້ອງ. ຕອນນີ້ກໍໄດ້ແຕ່ງ ຈັດແຈງ ແຕ່ງພາເຂົ້າພານ້ຳພີ່ນ້ອງ ພີ່. ມີເຂົ້າ ມີເຂົ້າ ມີແກງ. ກ້ອຍ. ຫຍັບແນ່ ສົດນ້ຳແຊບໆ ພີ່ນ້ອງ. ນີ້ແຫຼະພີ່ນ້ອງ ອາຫານມື້ນີ້ ທ່ານຜູ້ຊົມເອີຍ ມີແກງຜັກຄະໃສ່ໄຂ່ມົດແດງພີ່ນ້ອງ ແລ້ວກໍກ້ອຍໄຂ່ມົດແດງ ທ່ານຜູ້ຊົມເອີຍ. ມາເດີພີ່ນ້ອງເອີຍ ມາແຊບໆນຳກັນ ທ່ານຜູ້ຊົມເອີຍ. ດົນໆໄດ້ກິນເທື່ອເດີ ທ່ານຜູ້ຊົມເອີຍ. ແກງຜັກຄະໃສ່ໄຂ່ມົດແດງ ແລ້ວກໍມີກ້ອຍໄຂ່ມົດແດງ ພີ່ນ້ອງເອີຍ ແຕ່ວ່າໝົກສົ້ມ ທ່ານຜູ້ຊົມເອີຍ.